ສະບາຍດີເນາະ, ອັນນີ້ກໍຈະເປັນຄຳຖາມຈາກສິດໃນຄລາສທີ່ຂ້ອຍສອນເນາະ. ສິດຖາມວ່າ ອາຈານ ຄວາມໝາຍຂອງດອກເບ້ຍທົບຕົ້ນນີ້ມັນໝາຍແນວໃດເນາະ ໃນການລົງທຶນຫຸ້ນໃນໄລຍະຍາວບໍ ລົງທຶນຫຸ້ນໃນໄລຍະສັ້ນ ຫຼືຈັ່ງໃດ? ຕ້ອງບອກເລີຍວ່າເນາະ ຄຳວ່າດອກເບ້ຍທົບຕົ້ນກໍຄື ເອີ້ນວ່າ ເຮົາຊື້ຫຸ້ນຕົວໃດຕົວໜຶ່ງເນາະ, ສົມມຸດວ່າມີການປັນຜົນ ຫຼືເຮົາເກັງກຳໄລເນາະ, ແຕ່ເຮົາຈະບໍ່ເອົາເງິນຕົ້ນອອກມາໃຊ້ເນາະ, ເຮົາຈະບໍ່ເອົາເງິນຕົ້ນອອກມາໃຊ້, ແຕ່ເງິນທີ່ເຮົາໄດ້ຈາກການລົງທຶນເນາະ, ບໍ່ວ່າຈະເປັນຈາກເກັງກຳໄລ ຫຼືຈາກເງິນປັນຜົນຫັ້ນແຫຼະ, ເຮົາເອົາມາຊື້ຕໍ່ ມາຊື້ຕໍ່ເນາະ, ມາໝູນຕໍ່ເນາະ. ເພື່ອໃຫ້ເງິນຕົ້ນມັນສູງຂຶ້ນ, ເງິນຕົ້ນມັນສູງຂຶ້ນເນາະ ບໍ່ ຄືເປັນດອກເບ້ຍທົບຕົ້ນ. ເຊິ່ງຢູ່ໃນນີ້ເນາະ ເພິ່ນບອກວ່າມັນຕ້ອງຊື້ ຕ້ອງຖືໄລຍະຍາວບໍ່ ຫຼືຈະເກັງກຳໄລ? ເຊິ່ງຄຳຕອບກໍຄືທັງສອງຢ່າງເນາະ, ທັງຖືໄລຍະຍາວ ແລະກະເກັງກຳໄລ. ຄວາມໝາຍກໍຄືເຮົາໄດ້ກຳໄລມາ ບໍ່ຕ້ອງເອົາໄປໃຊ້ໄປຈ່າຍ, ຄືເອົາເງິນຈຳນວນນັ້ນແຫຼະເນາະ ມາຊື້ເຂົ້າໄປຕື່ມອີກເນາະ. ລັກສະນະຄືວ່າເຮົາໄດ້ເງິນມາແລ້ວ ເຮົາເອົາເງິນໂຕນັ້ນແຫຼະໄປລົງທຶນຕໍ່ເນາະ ເປັນດອກເບ້ຍທົບຕົ້ນ, ກໍຄືບໍ່ຕ້ອງເອົາເງິນຕົ້ນໄປໃຊ້ງານເທື່ອ, ບໍ່ຕ້ອງເອົາໄປໃຊ້ໄປຈ່າຍ. ບາງຄົນໄດ້ກຳໄລໜ້ອຍໜຶ່ງກໍເອົາໄປໃຊ້ໄປກິນລະເນາະ, ຄືບໍ່ເຮັດແບບນັ້ນ, ເອົາເງິນທີ່ໄດ້ຈາກກຳໄລນີ້ແຫຼະ ເອົາໄປລົງທຶນຕໍ່, ເຂົາຈະເອີ້ນວ່າເປັນດອກເບ້ຍທົບຕົ້ນ. ກະຈະມີປະມານນີ້ເນາະ.